ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມາພົບມາພໍ້ສາວນວນມື້ນີ້ກໍຢູ່ທີ່ບ້ານກະດ້າງເນາະ ພໍ່ແມ່ພີ່ນ້ອງເນາະ. ກໍມີທາງຜູ້ໃຫຍ່ເພິ່ນແນະນຳເຂົ້າມາ ພໍ່ແມ່ພີ່ນ້ອງເອີຍ. ກໍມີຄອບຄົວໜຶ່ງທີ່ເພິ່ນຍັງຂາດເຂີນ ບໍ່ມີຢູ່ມີກິນ ບໍ່ພຽງພໍນີ້ແຫຼະເນາະ. ເຮົາກໍຍັງບໍ່ຮູ້ລາຍລະອຽດ ພໍ່ແມ່ພີ່ນ້ອງເອີຍ ທາງສາວນວນກໍເນາະ ເພິ່ງມາມື້ນີ້ຄັ້ງແລກ. ດຽວເຮົາກໍຊິໄປທັກທາຍສະບາຍດີກັບເພິ່ນເລີຍເນາະ. ສະບາຍດີພໍ່ ທາງ ສະບາຍດີ ສະບາຍດີ. ໂດຍ ສາວນວນນຳເນາະ. ໂດຍ ສະບາຍດີເຊັ່ນກັນເດີ ບ່າວຄຳເນາະ. ໂດຍ ຂໍອະນຸຍາດເນາະ. ແມ່ນ. ຂໍອະນຸຍາດຖາມເພິ່ນ ໄປນັ່ງຮຽງກັນໄດ້ບໍ່? ເອີ້ນອ້າຍຊະເນາະ ເພິ່ນ 40 ປາຍເນາະ ເພິ່ນຍັງຂຽວແດ່ ເອີ້ນອ້າຍ ພໍ່ຄືວ່ານັ້ນໂພດ. ນອນກົວຂ້າງໆນີ້ໄປ. ໄປນັ່ງໃກ້ກັນກໍໄດ້ ເຮົາຖາມ. ຂໍອະນຸຍາດ ຊື່ອ້າຍຈັ່ງໃດເນາະ? ບຸນໂຄ. ບຸນໂຄ ອາຍຸຈັກປີອ້າຍ? 40. ໂອ້ ທາງເອື້ອຍເດ້? 35. 35 ຊື່? ຊື່ ສະວິດ. ວິດ. ແມ່ສະວິດ. ສະວິດ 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 ແມ່ ສະວິດເນາະ. ສະບາຍດີ. ແມ່ຫັ້ນແມ່ມິກ ຊື່ສະວິດ. ສະບາຍດີເນາະ. ສະບາຍດີທັງແມ່. ໂດຍ ໂດຍ. ສະບາຍດີຄືກັນເນາະ. ຜູ້ນ້ອງເພິ່ນເບິ່ງຄັກເນາະ. ມາກັບທີມງານເກົ່າ ພີ່ນ້ອງເອີຍ ສະບາຍດີເດີ. ສະບາຍດີ ໂດຍ ສະບາຍດີເນາະ. ນ້ອງເພິ່ນມີນາມຊື່ວ່າຈັ່ງໃດເນາະ? ຕ່ອຍ. ກໍຄືການດາ ເຂົາຈົດໃນໃບສຳມະໂນ. ການດາ. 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 ໂອ້ ສຽງມ່ວນງາມຫຼາຍເນາະ. ຊື່ການດາຕິ. ແມ່ນ. ຢູ່ກັນຈັກຄົນ? ສີ່ຫ້ານີ້ແຫຼະ. ພາຍໃນຄອບຄົວບໍ່? ໂດຍ. ທຳມາຫາກິນຫຍັງແດ່? ໂອ້ໂຫ ຫາກິນນະ ຫາກິນຂຸດກະປູ ຂຸດນີ້ແຫຼະ ບໍ່ມີຂຽດ ບໍ່ມີກົບ ຂຸດກະປູ. ໂອ້ ກິນແຕ່ລະມື້ນະເດ້. ໂດຍ. ໂອ້ ກິນຜັກກິນຫຍ້າໄດ້. ໂດຍ. ກິນຜັກກິນຫຍ້າໄປ. ໂດຍ. ກິນຜັກກິນຫຍ້າ ກໍຄືກິນຜັກລວກຜັກຫຍັງນີ້ແຫຼະເນາະ. ໂດຍ. ທາງພໍ່ເພິ່ນເນາະ ເຮັດວຽກຫຍັງແຕ່ລະມື້? ບໍ່ໄດ້ເຮັດວຽກ. ໂອ້ ບໍ່ໄດ້ໄປຮັບຈ້າງທາງໃດບໍ່? ບໍ່. ມັນບໍ່ມີບໍ່ ຫຼືວ່າຈັ່ງໃດ ຫຼືວ່າເຮົາບໍ່ໄປ? ມີແຕ່ເຮັດຖ່ານ ກໍພໍເທົ່ານັ້ນລະ ບໍ່ໄດ້. ເຮັດຖ່ານ. ໂດຍ. ເຜົາຖ່ານຂາຍເນາະ. ໂດຍ. ເຜົາຖ່ານຂາຍ ບໍ່ໄດ້ຊື້ກິນເນາະ. ໂດຍ. ເຮືອນຊານນີ້ຢູ່ກັນຈັກປີແລ້ວນີ້? ມາ ເຖິງເຕີບບໍ່? ເອົາ ໄດ້ຈັກປີ? ປະມານ 10 ກວ່າ 10 ກວ່າປີເນາະ. 10 ປີ 20 ກວ່າປີ ເອົາແນ່ໆ ສະຫຼຸບ 20 ກວ່າປີເນາະ. ສະຫຼຸບແລ້ວສຸດຄືວ່າ 20 ກວ່າປີເນາະ. ອໍ ເອົ້າ ເປັນໄມ້ແປ້ນໄມ້ຫຍັງຂອງໃຜຊະ? ຂອງເຈົ້າບໍ່? ໂດຍ. ເອົາປາດ ຊິເຮັດຫຍັງເນາະນີ້? ວ່າຊິເຮັດເຮືອນນີ້ແຫຼະ. ໂອ້ ເຮັດບ້ານຢູ່. ຊິເຮັດເຮືອນ ຄືວ່າມີງົບພໍອີ່ຫຍັງພໍໄດ້ບໍ່? ຍັງ ຕຽມໄວ້ບໍ່ ຫຼືວ່າແນວໃດ? ຕຽມແລ້ວ. ເວົ້າພື້ນວ່າງົບກໍຄືວ່າເງິນຫັ້ນນະ ບໍ່ມີພໍໄດ້ບໍ່? ບໍ່ມີ. ໂອ້ ເພິ່ນງົງເນາະ ເຮົາເວົ້າງົບຫັ້ນນະ. ຂໍອະນຸຍາດພີ່ນ້ອງ ເພິ່ນຈັ່ງດຽວເບິ່ງໜ້າເນາະ. ເພິ່ນບໍ່ເຂົ້າໃຈເນາະ. ໂດຍ. ບໍ່ເຂົ້າໃຈວ່າງົບ. ໂດຍ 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 ເຂົ້າໃຈຢູ່ເນາະ ເພິ່ນບໍ່ເຂົ້າໃຈພາສາເຮົາ ຄືວ່າບໍ່ຮູ້ພາສາເຮົາປານໃດເນາະ. ໂອ້ ໂດຍ ໂດຍ ບໍ່ເປັນຫຍັງເນາະ. ພໍຟັງອອກຢູ່ເນາະ. 20 ປີບໍ່ເພິ່ນວ່າ 20 ກວ່າປີ. 20 ກວ່າປີ. ແມ່ນ ສະຫຼຸບແລ້ວ 20 ກວ່າປີ. ແມ່ນ ຢູ່ແບບນີ້ 20 ກວ່າປີເລີຍ. ປ່ຽນແປງເນາະ ໜຶ້ງເຂົ້າໜຶ້ງນ້ຳກໍຂາດເຂີນບໍ່? ຂາດຫັ້ນແຫຼະ. ບໍ່ໄດ້ເຮັດນາບໍ່ຊັ້ນ? ເຮັດນາ. ບໍ່ມີປຸຍ. ບໍ່ມີປຸຍ ແລ້ວກໍເຮັດດຳຊື່ໆ. ໄຮ່ນາຕາກ້າກໍເຮັດເນາະ. ເອີ ເຮັດ. ແຕ່ວ່າມັນບໍ່ງາມ. ເອີ. ໄດ້ປີໜຶ່ງຈັກສອບ? 20 20 30. 20 30. ກິນຮອດເດືອນໃດເດ້? ໂອ້ ບໍ່ໄດ້ຮອດເລີຍ ຢາກໝົດແລ້ວເຂົ້າ ມັນຍັງຮອດບໍ່ 10 ສອບເດນີ້. ໂອ້ ຢາກໝົດແລ້ວ. ແປວ່າຍັງມີກິນຢູ່ເນາະ. ພໍກິນບໍ່ກຸ້ມເນາະ. ບໍ່ກຸ້ມ. ກິນຢ່າງດຽວບໍ່? ບໍ່ໄດ້ຂາຍນຳບໍ່? ບໍ່ ບໍ່ໄດ້ຂາຍ ບໍ່ໄດ້ຂາຍ. ເປັນນາຂອງເຈົ້າເອງເລີຍບໍ່? ແລ້ວດິນນັ້ນເຮືອນນີ້ເປັນທີ່ດິນຂອງເຈົ້າເລີຍ? ເອີ. ເນາະ. ຢູ່ ແບບສູບບໍ່ ຄືວ່າໃຊ້ໄຟຟ້າ? ສູບ ແບບສູບເນາະ. ຢູ່ດ້ວຍຄວາມມືດມາ 20 ກວ່າປີເນາະ. ໄຟຟືນກໍບໍ່ມີ ຢູ່ໃນຄວາມມືດເລີຍເນາະ. ແຕ່ລູກຊາຍນີ້ໃຫຍ່ເບິດແລ້ວບໍ່? ໃຫຍ່ໝົດແລ້ວ. ເພິ່ນເຮັດວຽກເຮັດງານຫຍັງແດ່? ໄປໃສ ຄືລູກແລ້ວ ດຽວນີ້ສະໄໝຂອງເຂົາໄປ ໄປ. ໂອ້ ແລ້ວແຕ່ໃຈເຂົາ ໄວລຸ້ນບໍ? ໄວລຸ້ນນັ້ນແຫຼະ. ໂອ້ ທັງໝົດມີຈັກຄົນກໍລູກ? ລູກສີ່ ຫ້າຜູ້ນີ້. ສະແດງ ລວມເບິດທັງພໍ່ທັງແມ່ນະ ເຈັດຄົນບໍ? ເຈັດຄົນ ເຈັດຄົນ. ແມ່ນ ລູກຫ້າ ພໍ່ແມ່ເດ້ ຍັງຄົບກໍເປັນເຈັດເນາະ. ແມ່ນ. ເຈັດຄົນນີ້ ຄືເຈັດຄົນນີ້ ນອນຢູ່ນີ້ເບິດເລີຍ ຫຼັງນີ້ເບິດເລີຍ. ນອນນີ້ແຫຼະ. ຜູ້ນອນໄປ ຄັນໝູ່ຂຶ້ນກໍບໍ່ເວົ້າແຫຼະ ໝູ່ເຂົາເນາະ ກໍເຂົາໄປຫຼິ້ນນຳ ກໍນອນຢູ່ນີ້ ນອນກໍຢາກນອນແບບນັ້ນ. ເຂົາມາຫຼິ້ນ ໝູ່ເຂົາມາຫຼິ້ນ. ທັງລູກຊາຍທັງສີ່ຄົນນີ້ ຄືຍັງບໍ່ມີຄອບຄົວ ຍັງໂສດເບິດ ຢູ່ນຳພໍ່ແມ່. ໂອ້ ຍັງໂສດເບິດທຸກຄົນ. ພີ່ນ້ອງເອີຍ ໂສດເບິດເນາະ. ຄອບຄົວນີ້ແຮ່ງຊິບໍ່ໄດ້ເວົ້າເນາະ ຊິຫຼາຍ ແຮ່ງຊິເພີ່ມເຕີມລູກຈັກຫຼານແຫຼະເນາະ. ທາງເອື້ອຍແມ່ຄ້ານີ້ ເພິ່ນກໍແນະນຳເຂົ້າມາເນາະ ທາງທີມງານເຮົາ ກໍໄດ້ພໍ້ເພິ່ນລະຫວ່າງທາງຫັ້ນແຫຼະ ເພິ່ນກໍວ່າໄປເບິ່ງເຮືອນເອື້ອຍນັ້ນແດ່ ເພິ່ນວ່າຂາດເຂີນເນາະ ຂ້ອຍກໍເຄີຍຊ່ວຍເຫຼືອເພິ່ນຢູ່ວ່າຊັ້ນ ເອົາຜ້າຫົ່ມໃຫ້ຜືນໜຶ່ງວ່າຊັ້ນນະ. ແຕ່ເຮົາກໍເລີຍວ່າ ໄປ ໄປເບິ່ງຕົວຈິງວ່າ ທີນີ້ເຮົາກໍບໍ່ຮູ້ເນາະ. ແມ່ນ ແມ່ນ ເປັນຈັ່ງໃດຄືວ່າບໍ່ມີຜ້າຫົ່ມ? ບໍ່ມີແລ້ວ ບໍ່ມີເງິນຊື້. ອໍ ແລ້ວກໍໄປວັດແລ້ວ ຍາຄູແລ້ວເອົາໃຫ້ ຜ້າຫົ່ມ ຜືນໜຶ່ງສອງຜືນ. ໂອ້ ເພິ່ນເອົາໃຫ້ບໍ? ເອີ ສອງຜືນເພິ່ນເອົາໃຫ້. ວັດໃນບ້ານເອງບໍ່? ບໍ່ ວັດທາງອື່ນ. ເອີ ບ້ານຕາແລວ ທາງເຈົ້າໄປແຫຼະ. ວັດບ້ານຕາແລວ. ເອີ. ທາງແມ່ໄປພຸ້ນບໍ່? ເອີ. ໄປວັດເພິ່ນບໍ່? ໄປ. ເອີ ໄປພຸ້ນແຫຼະ ໄປວັດພຸ້ນ ໄປຢາມເພິ່ນ. ໂອ້ ເພິ່ນເອົາໃຫ້. ຜ້າໄມ້ບໍ? ຜ້າໄມ້ຊຸມເຈົ້ານີ້ ແມ່ນບໍ່? ເອີ ນັ້ນກະລາດ ບໍ່ແມ່ນວ່າຈ້າງ ບໍ່ໄດ້ຈ້າງ ຊື້ໃຫ້ລາວນ້ຳມັນ ແລ້ວລາວມາປາດໃຫ້. ບໍ່ໄດ້ຈ້າງເພິ່ນ ລາດຕົວເອງ. ເອົາໄມ້ຂອງເຈົ້າເອງບໍ່? ເອີ. ເປັນໄມ້ຕອກໃນນາຂອງເຈົ້າ? ເອີ. ພີ່ນ້ອງເອີຍ ກະ ຊິບໍ່ໄດ້ຍິນເນາະ ມີສຽງດັງກັນຈັກໜ້ອຍເນາະ ພີ່ນ້ອງເອີຍ. ເນື່ອງຈາກວ່າເພິ່ນ ແມ່ນ ເດືອນໄດ້ໄໝ? ທັນໄດ້ຮອດປີເນາະ. ເດືອນ 5 ເນາະ. ເດືອນ 5 ສົງການ ສົງການປີກາຍນີ້ບໍ່? ເອີ. ສະແດງບໍ່ໄດ້ປີ ແປວ່າຍັງບໍ່ຮອດປີ ຍັງຢູ່ເນາະ. ໃກ້ແລ້ວລະ ໃກ້ຮອດປີແລ້ວ. ກຳລັງ 10 ປີ 10 ເດືອນ 11 ເນາະ. 11 ເດືອນ. ເພິ່ນກໍບໍ່ເຄີຍເຫັນເນາະ. ແມ່ນ ຜິວຂາວເນາະ. ຜິວລາວຂາວໆ. ແມ່ນ ເພິ່ນຄືວ່າຜິວຂາວ ພໍ່ແມ່ຄືວ່າບໍ່ໄດ້ຂາວປານໃດເນາະ. ແມ່ນ ຜິວດຳ. ພໍ່ແມ່ກໍຊິຂາວແລ້ວ ຍັງເປັນຜູ້ບ່າວຜູ້ສາວເນາະ. ຊ່ວງນີ້ເຮັດວຽກເຮັດງານເດ້ເນາະ. ແມ່ນ ດຽວນີ້ກໍຄືວ່າເນາະ ພີ່ນ້ອງເອີຍ ຕາມສັງຂານນັ້ນແຫຼະເນາະ. ແມ່ນ. ພີ່ນ້ອງເອີຍ ສຽງດັງ. ແຕ່ທີແລກນະ ນອນຖຽງໄຮ່ຖຽງນາບໍ່ຊຸມເຈົ້ານະ? ແຕ່ທີແລກນະ ນອນຖຽງໄຮ່ຖຽງນາບໍ່? ເອີ. ໂອ້ ແຕ່ເປັນຫຍັງຄືໂຍກຍ້າຍມາ? ມາແລ້ວ ມານອນບ້ານນີ້. ຢູ່ນາກໍແຮ່ງລຳບາກກວ່ານີ້ບໍ່? ຢູ່ນາກໍຄືຊິລຳບາກກວ່ານີ້ບໍ່? ເອີ ມັນນ້ຳກໍໄກ. ໂອ້ຍ ນ້ຳກໍໄກ ນ້ຳຊິອາບກໍໄກ ນ້ຳຊິກິນກໍໄກ. ອັນຢາກໄດ້ຫຍັງເນາະ ບັດນີ້ມືມາ. ຢາກໄດ້ຫຍັງເນາະ? ຢາກຫຍອກບໍ່ເນາະ? ພີ່ນ້ອງເອີຍ. ບໍ່ໄດ້ຍິນເດ້ເນາະ ໄດ້ຍິນສຽງນັ້ນຫຼາຍກວ່າ. ເນາະ ໄວ້ກ່ອນເນາະ. ແມ່ນ ໆ ແມ່ນເນາະ ໃຫ້ມາຢ້ຽມມາຢາມໃໝ່ເດີເນາະ. ສະບາຍດີເນາະ ສະບາຍດີເນາະ. ກໍບໍ່ຮູ້ລາຍລະອຽດປານໃດເນາະ ແມ່ພີ່ນ້ອງເນາະ. ຜ້າຫົ່ມຜ້າປົກໃສ່ເພິ່ນ. ກະປະມານນີ້ ພໍ່ແມ່ພີ່ນ້ອງເອີຍ. ສາວນວນກໍມາພົບມາພໍ້ ກໍໄຖ່ຖາມເລື່ອງລາວເພິ່ນກໍບໍ່ປານໃດເນາະ ເພາະວ່າເຮົາກໍບໍ່ຮູ້ລາຍລະອຽດປານໃດ ພໍ່ແມ່ພີ່ນ້ອງເອີຍ. ທາງເຮົາກໍແບບພູດຄຸຍແລ້ວ ບັດສຽງຈັກມັນດັງກ້ອງສະໜັ່ນເນືອງມາເນາະ. ໂອ້ ກໍປະມານນີ້ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນ ພໍ່ແມ່ພີ່ນ້ອງ. ໄວ້ພົບໄວ້ພໍ້ສາວນວນຄລິບໜ້າເນາະ. ກໍຢ່າລືມຕິດຕາມ ແລະກໍຝາກກົດແຊກົດໄລສາວນວນແດ່ເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.